ມື້ເຊົ້າເລີຍຖາມເມຍ ໂຕໄດ້ອີ່ຫຼີບໍ່ ລາວນັ້ນ ແປດເທື່ອນັ້ນ. ໂອ້ ລາວຮ້າຍເຮົາ ໂຕຈັ່ງຊີ້ເມຍເຮົາບໍ່ເຜື່ອ. ເວົ້າໄປຊັ້ນແລ້ວແຕ່ ຄັນໄປເຮັດຜູ້ອື່ນນັ້ນ ເຮົາເອົາເງິນໃຫ້ມັນແມ່ນບໍ່? ໃຫ້ເຈົ້າເວົ້າ 10 ເທື່ອເດີ. ເອົາເງິນນີ້ ເອົາໃຫ້ຜູ້ສາວນັ້ນ. ມັນກໍເວົ້າແລ້ວເນາະ ແມ່ນ ເພາະມັນໄດ້ເງິນນຳເຮົາ. ອັນນີ້ເມຍໂຕເອງ ເອົາມາແລ້ວນີ້ ເຮົາບໍ່ໄດ້ໃຫ້ເງິນໃຫ້ຫຍັງ. ແມ່ນເດ້ ມື້ເຊົ້າມາ ເອົ້າ 10 ເທື່ອໄດ້ລາວເຮັດຄືນີ້ ແລ້ວບາດນີ້ນະ. ບາດແລ້ວວ່າເຮົານະຜິຊີ້ເມຍໝູ່ ມັນບໍ່ ຄັນຜູ້ອື່ນແລ້ວມັນບໍ່ເຊື່ອເຮົາເອົາເງິນໃຫ້. ເຫັນບໍ່ ຊຸມນີ້ເອົາອັນສາວນາງເນາະໄປໃຫ້ເຮົາມື້ນັ້ນ. ແມ່ນ ຕົ້ມໄກ່ໄປ. ເຈົ້າຊິໄດ້ ເຮົາຈະຈົນກອດແມ່ນີ້ ຢູ່ນຳເຮົານີ້. ຂ້ອຍບໍ່ໄດ້ບອກລູກຂ້ອຍ ແມ່ຂ້ອຍກໍບໍ່ໄດ້ບອກ. ນີ້ເດ້ ຊຸມເມືອກໍເມືອຮອດບ້ານພຸ້ນ ກໍສັ່ງນຳຜູ້ນີ້ຢູ່ສາກ່ອນນີ້. ຄັນຖ້າຂ້ອຍບໍ່ໄດ້ ຂ້ອຍໃຫ້ເຈົ້າ 8 ລ້ານມື້ອື່ນ. ເຂົາບໍ່ໄດ້ 10 ເທື່ອຕິ? ເຂົາບໍ່ໄດ້ 10 ເທື່ອ 8 ລ້ານເຮົາໃຫ້ໂລດ. ຊິນັບໃຫ້ຊຸມນີ້ເບິ່ງ ຄືນດຽວເນາະ. ຕົ້ມໄກ່ໄປໃຫ້ເຮົາກິນຊຸມນີ້ ບັກຕຸກ ໝໍອັນນັ້ນກິນນຳເຮົານີ້ ໄກ່ໂຕນັ້ນ. ໄປຕຳໝາກພິກຢູ່ເຮືອນຄົວເຮົາ ອອກມາໃຫ້ເຮົາ ບັດກິນແລ້ວ ແລ້ວບັກອັນຕຸກມັນ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ. ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິຊວນຕູ້ກອນໄປຫາເມຍຄືເກົ່າຄືເດີມພີ່ນ້ອງ ເພາະວ່າຕູ້ກອນເປັນຄົນທີ່ສຸດຍອດພີ່ນ້ອງ ຂາດຜູ້ຍິງບໍ່ໄດ້ພີ່ນ້ອງ ຂາດຜູ້ຍິງອາທິດໜຶ່ງສອງອາທິດນີ້ຢູ່ບໍ່ໄດ້ພີ່ນ້ອງ ຢາກໄດ້ເມຍພີ່ນ້ອງ. ໂອ້ຍ ຄົນທີ 14 ພີ່ນ້ອງ ຢູ່ນຳບໍ່ໄດ້ ບໍ່ຮູ້ສາເຫດວ່າຕູ້ກອນນີ້ຈັດໜັກໄປ ຫຼືວ່າບໍ່ມີງານບ້ານໃຫ້ເຂົາ ເຮົາກໍບໍ່ເຂົ້າໃຈພີ່ນ້ອງ. ຕອນນີ້ລາວຢາກ ເມຍໜີປະ ກໍຈະໄປຫາຜູ້ໃໝ່ພີ່ນ້ອງ ໄປຫາພຸ້ນ ຫາໄກແຮງພີ່ນ້ອງ ເຂດເມືອງນອງ ສາວກອດໄດ້ພີ່ນ້ອງ ໄປຫາເບິ່ງ ໄປຫາເລືອກເບິ່ງວ່າສາວກອດໄດ້ວ່າຈະ ຖ້າມີຄົນຖືກໃຈກໍຊິຂໍເລີຍ ແຕ່ງເລີຍ ມື້ນີ້ພີ່ນ້ອງ ຊິເອົາເມືອເລີຍ ເພິ່ນວ່າຊັ້ນພີ່ນ້ອງ. ໄປເບິ່ງໄປຊົມວ່າຕູ້ກອນຈະໄດ້ເມຍຫຼືບໍ່ໄດ້ ກໍເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ ໄປເລີຍ. ໂອ້ ມື້ເຊົ້າເລີຍຖາມເມຍ ໂຕໄດ້ອີ່ຫຼີບໍ່ ລາວນັ້ນ ແປດເທື່ອນັ້ນ. ໂອ້ ລາວຮ້າຍເຮົາ ໂຕຈັ່ງຊີ້ເມຍເຮົາບໍ່ເຜື່ອ. ເວົ້າໄປຊັ້ນແລ້ວແຕ່ ຄັນໄປເຮັດຜູ້ອື່ນນັ້ນ ເຮົາເອົາເງິນໃຫ້ມັນແມ່ນບໍ່? ໃຫ້ເຈົ້າເວົ້າ 10 ເທື່ອເດີ. ເອົາເງິນນີ້ ເອົາໃຫ້ຜູ້ສາວນັ້ນ. ມັນກໍເວົ້າແລ້ວເນາະ ແມ່ນ ເພາະມັນໄດ້ເງິນນຳເຮົາ. ອັນນີ້ເມຍໂຕເອງ ເອົາມາແລ້ວນີ້ ເຮົາບໍ່ໄດ້ໃຫ້ເງິນໃຫ້ຫຍັງ. ແມ່ນເດ້ ມື້ເຊົ້າມາ ເອົ້າ 10 ເທື່ອໄດ້ລາວເຮັດຄືນີ້ ແລ້ວບາດນີ້ນະ. ບາດແລ້ວວ່າເຮົານະຜິຊີ້ເມຍໝູ່ ມັນບໍ່ ຄັນຜູ້ອື່ນແລ້ວມັນບໍ່ເຊື່ອເຮົາເອົາເງິນໃຫ້. ເຫັນບໍ່ ຊຸມນີ້ເອົາອັນສາວນາງເນາະໄປໃຫ້ເຮົາມື້ນັ້ນ. ແມ່ນ ຕົ້ມໄກ່ໄປ. ເຈົ້າຊິໄດ້ ເຮົາຈະຈົນກອດແມ່ນີ້ ຢູ່ນຳເຮົານີ້. ຂ້ອຍບໍ່ໄດ້ບອກລູກຂ້ອຍ ແມ່ຂ້ອຍກໍບໍ່ໄດ້ບອກ. ນີ້ເດ້ ຊຸມເມືອກໍເມືອຮອດບ້ານພຸ້ນ ກໍສັ່ງນຳຜູ້ນີ້ຢູ່ສາກ່ອນນີ້. ຄັນຖ້າຂ້ອຍບໍ່ໄດ້ ຂ້ອຍໃຫ້ເຈົ້າ 8 ລ້ານມື້ອື່ນ. ເຂົາບໍ່ໄດ້ 10 ເທື່ອຕິ? ເຂົາບໍ່ໄດ້ 10 ເທື່ອ 8 ລ້ານເຮົາໃຫ້ໂລດ. ຊິນັບໃຫ້ຊຸມນີ້ເບິ່ງ ຄືນດຽວເນາະ. ຕົ້ມໄກ່ໄປໃຫ້ເຮົາກິນຊຸມນີ້ ບັກຕຸກ ໝໍອັນນັ້ນກິນນຳເຮົານີ້ ໄກ່ໂຕນັ້ນ. ໄປຕຳໝາກພິກຢູ່ເຮືອນຄົວເຮົາ ອອກມາໃຫ້ເຮົາ ບັດກິນແລ້ວ ແລ້ວບັກອັນຕຸກມັນ ຈັກວ່າເຂົາມາເບື່ອບໍ່ຈັກ ໃຫ້ເຂົາເບື່ອໂລດ. ໂອ້ຍ ບໍ່ຕາຍເບິດດອກ ເຮົາສາມຄົນນີ້. ຊຸມນີ້ນັ່ງເບິ່ງເຮົາກິນນີ້. ຜູ້ສາວ ສາວນາງຊື່ລາວນີ້. ຕົ້ມໄກ່ໄປໃຫ້ເຮົາກິນ ຢາກລອງເຮົາວ່າໄດ້ບໍ່ແປດເທື່ອ. ເຮົາກຸມແມ່ນກໍບໍ່ຢູ່ເນາະ ເມືອນຳຊຸມນີ້. ໂອ້ ເອົ້າ ເມືອກໍເມືອແລ້ວ ເຮົາອັນວົນວາຍຢູ່ນຳ. ນັ້ນແຫຼະ ບໍ່ກ້າ ບໍ່ກ້າແຕ່ ບໍ່ຊິເອົາແທ້ລະບໍ່ກ້າແມ່ນບໍ່? ຖ້າບໍ່ຖ້າໃສ່ບ່ອນມັນ. ໂອ້ ໂຕມື້ນີ້ຖ້າໃສ່ບ່ອນ ເຮົາທັງຄູ່ມື້ນີ້ ນີ້ຄົນສາລະວັນ ເປັນໃດ ຖ້າໄດ້ບໍ່? ຖ້າບໍ່ໄດ້ລະເຈົ້າ ຂ້ອຍກໍໄດ້ຄືກັນ. ເອົ້າ ເອົ້າ ມື້ໜຶ່ງປະມານ 20 ປາຍ ຄືນໜຶ່ງຄັນຊິເຮັດແທ້ປະມານ 20 ປາຍ. ໂອ້ຍ ເຮັດໄດ້ບາດນີ້ ລາວມີຂອງດີຫວາ? ບໍ່ຮອດດອກ 20 ເນາະ. ຄັນເຈັດແປດເທື່ອນີ້ ຮັບປະກັນໂລດ. ບໍ່ 20 ປາຍໄດ້. ຄັນໄວລຸ້ນໄດ໋. ຜູ້ສາວນ້ອຍ ສາວນ້ອຍ. ບໍ່ ໄດ້ຊ່ຳໜຶ່ງນີ້ກໍເອົານະເຮົາ. ແຕ່ກໍມັນແຮງ ແຮງຈັດໜັກເຂົ້າໄປ ແຮງຈັດໜັກເອົາ 20 ປາຍ ຄືຜີມາໃຫ້ເຮົາ. ໄດ້ຍິນຄົນນີ້ແລ້ວ ບ່ອນ 20 ປາຍ ນະ ຕັກມັນ ໄດ້ເດ້. ບໍ່ ດຽວຕັກມັນທີ່ບັດນີ້ແຫຼະ. ຊິລົງ ທ່ຽວຂຶ້ນເມືອງນອງບັດນີ້ແຫຼະ. 20 ປາຍນີ້ 20 ປາຍນີ້ເຂົາທ່ຽວຂຶ້ນມາແນ່ໆເນາະ. ໃຜມີເງິນມີຄຳກໍ ມາລົງເນາະ ຄັນບໍ່ໄດ້ ຄັນບໍ່ໄດ້ມາເອົາເງິນເນາະ. ບໍ່ໄດ້ບໍ່. ອັນນີ້ຂອງແທ້ເລີຍອາຈານ ຂອງແທ້ເລີຍ. ໂອ້ ເຂົາຕົບ ໄປ ຄັນບໍ່ໄດ້ກໍຄືເອົາຄືນໄດ໋. ບໍ່ 20 ປາຍ 20 ປາຍເທື່ອ. ປາຍມັນຈັກເທື່ອ 20 ນະ? 27 25 ບໍ່? 27. ໂອ້ ຄືນໜຶ່ງບໍ່? ຄືນໜຶ່ງ. ແຕ່ໂມງໃດໄປຮອດໂມງໃດ? ເມຍເຮົານີ້ ຄຸມື້ນີ້ ຈົນຢາກຕາຍພຸ້ນ. ບໍ່ມັນ ຮະ? ເວົ້າບໍ່ ບໍ່ອີ່ຫຼີເດ້ ດຽວຈະໄປເຂົ້າສະໂລມໂຮງໝໍພຸ້ນ. ໂອ້ຍ ລາວຈະໄປເຂົ້າຫາໝໍພຸ້ນ. ລາວເປັນໄຂ້ບໍ່? ບໍ່ວ່າໄຂ້ແລ້ວ ມັນຮ້ອນ ໜາວຮ້ອນພ້ອມ. ແລ້ວຕົວກ່ອນ ຕົວກ່ອນງົງ. ບໍ່ໄດ້ເຮົານະ ບໍ່ໄດ້ ບໍ່ໄດ້ ຍອມແພ້ແລ້ວ ເຮັດອີ່ຫຼີໄດ໋ 20 ປາຍນີ້. ຍອມແພ້ສ່ຽວ. ເຈົ້າແຂງແຮງໃນເບິ່ງສະຫຼາດໜ້າຕາເນາະ. ບໍ່ ເຮັດອີ່ຫຼີ ໜ້າຕາກໍເໝືອນເດັກນ້ອຍ ມັນໄວລຸ້ນເນາະ. 20 ປາຍນີ້ ລາວອາຍຸເນາະ ຮອດ 50 60 ອັນຄືເດັກນ້ອຍເນາະ. 60 ປາຍ ເບິ່ງໜ້າຕາ 20 ປາຍເທື່ອນີ້ ລອງເບິ່ງແດ່. ໂອ້ ຄັນບໍ່ໄດ້ນີ້ ບໍ່ ໃຫ້ເສຍເລີຍ 150 ລ້ານນີ້. ໂອ້ ສຸດຍອດແລ້ວ ປະກັນເລີຍ. ອັນສອງສ່ຽວ ສອງ ອັນນັ້ນກັນນີ້ ສອງຄົນນີ້ນັ້ນ ອາຍຸພໍໆປານໆກັນ. ພໍໆປານກັນ. ເພິ່ນລຸ້ນຂ້ອຍກໍຈັກໜ້ອຍ. ໂຕກ່ອນອາຍຸເທົ່າໃດ? ເອົາ ແລ້ວເຈົ້າອາຍຸເທົ່າໃດ? ໃຜ 60 ປາຍ. ໃຜ 60 ປາຍ? ຂ້ອຍ 60 ເທົ່າໃດ? 60 ເທົ່າໃດ? ຂ້ອຍ 68. ເອົາ ໂຕກ່ອນ. ເຮົາບໍ່ຈື່ອາຍຸ. ເກີດປີຖັງໄຫ້ ເກີດປີຖັງໄຫ້ ທາງກຸງຜີໄຫ້ ເກີດທາງ ບໍ່ ປີໄຫ້ ປີໄຫ້. ໂອ້ ເນາະ ບໍ່ພໍແຕ່ຂ້ອຍເກີດປີໃດວ່າຊິ ບໍ່ນະ ເທົ່າໃດວະ. ເວົ້າເລື່ອງເຮັດກັນນີ້ ເຈົ້ານັ້ນ ອັນ ເກີດປີຖັງໄຫ້ແລ້ວວ່າ. ປີຖັງໄຫ້ ປີນີ້ກໍຖັງ ປີໜ້າກໍຖັງ. ໂອ້ ເກີດປີຖັງໄຫ້ ບໍ່ຈັກອາຍຸ. ກະວ່າ ສາວສະໄໝເປັນໜຸ່ມໆ ເປັນສ່ຽວກັນແມ່ນບໍ່? ເອົາ ແຕ່ກີ້ ແຕ່ກີ້ເພິ່ນມີລົດໃດ໋ ແຕ່ກີ້ໃດ໋ ຈັນຄຳມັນເນາະ ແມ່ນບໍ່? ວ່າແຕ່ກ່ອນ ແມ່ນ ເພິ່ນມີລົດແຕ່ກີ້ເນາະ. ມີລົດ ມີລົດເກັງ. ໂອ້ ຟັງເພິ່ນເວົ້າ ເອົາ ເລົ່າເລື່ອງອະດີດ ເພິ່ນມີລົດ ເພິ່ນໄປມາຫາສູ່ກັນ ເຊີງແຖວເຊໂນນະ. ໂອ້ ແຖວເຊໂນ ເອົາຜູ້ສາວມາເຊີງ. ໄດ້ຍິນຂ່າວວ່າເຊີງແຕ່ຄົນແບບລວຍໆ ຮັ່ງໆ ມີໆ ວ່າ. ແມ່ນ ເພິ່ນບໍ່ໄດ້ເຊີງຄົນທຳມະດາ ມັນເອົາໄປເຊີງໃສ່ຮອດ ຖຽງນາພຸ້ນ ຖຽງນາເຮົາ. ໂຕກ່ອນເດ້ ບໍ່ໄດ້ນຳບໍ່? ໝໍຄຳໄຊສອງຄົນ. ບໍ່ ເຈົ້າໄດ້ບໍ່ໄດ້ນຳເຂົາ? ສາວຜູ້ດຽວ. ບໍ່ ເຊີງ ສາວໄທເໜືອພຸ້ນໃດ໋ ໄທເໜືອ ເຂົ້າມານະ ເຊີງຈົນຫີປີດ. ໂອ້ ເຊີງ ເຊີງຄືລຶກແທ້ ອີ່ຫຼີໃດ໋ ແທ້. ອີ່ນັ້ນມັນຈະຍອມຮັບເລີຍ ບອກເຈົ້ານີ້ສີເກັ່ງເລີຍວ່າ. ໂອ້ຍ ແຕ່ໄວລຸ້ນ ແຕ່ໄວລຸ້ນບໍ່ ຟັງວ່ານະ ບໍ່ໄດ້ໄວລຸ້ນເລີຍ ຫວ່າງໃດນີ້ໃດ໋ 2-3 ປີນີ້ບໍ່? ມັນເອົາເມຍນັ້ນເດ້ ບ້ານຖຽງເມຍໂຕນັ້ນ ຫຼວງພະບາງ ຫຼວງພະບາງ ຕອນນັ້ນເອົາຢູ່ນະພານນະ ເມືອງໄຊບົວທອງ ໂຕ ໂຕປະນັ້ນ. ຢູ່ໄຊບົວທອງ ເປັນເລື່ອງອີ່ຫຼີ. ໂອ້ ໂຫດອີ່ຫຼີ ໂຫດເດ້. ເບິດແລ້ວ ໄປເຮັດຢູ່ບ້ານພັກກໍເມື່ອຍແລ້ວ. ໄປສີບ້ານພັກກໍເມື່ອຍແລ້ວ ໄປສີເທິງກົກຂາມ ເຖົ້າໜຶ່ງໄປເກັບມະຂາມຫວານບາດນີ້ນະ ມະຂາມມັນປະຊັນບາດນີ້ ມະຂາມມັນຫຼົ່ນ. ໂອ້ ວ່າຂາມນີ້ກໍຫຼົ່ນເນາະ ລົມບໍ່ມີແລ້ວກໍມັນກໍຫຼົ່ນເນາະ ລາວວ່າ. ເກັບ ແລ້ວຄ່ອຍໄປສີກັນຢູ່ເທິງບາດນີ້ ກັບນາງອັນນັ້ນນະ. ສີກັນຢູ່ ຕົ້ນຂາມ ຢູ່ກົກໄມ້ພຸ້ນ. ເອົ້າ ກໍສີຄືລີງນັ້ນແຫຼະ. ຫຼາຍເທື່ອມຶງຊິຕາຍຍ້ອນຕົກກົກໄມ້ຕາຍດອກ. ມັນ ມັນໜຽວເດ້ ມະຂາມໜຽວເດ້. ນີ້ເດ້ ນີ້ເວົ້າຄວາມຈິງເດ້ ໜຽວເດ້ເນາະ ຕົ້ນມະຂາມໜຽວ ມັນງາມກໍຫຼາຍເນາະ. ມັນເບິດແລ້ວ ບ້ານພັກກໍເມື່ອຍແລ້ວ ໂຮງແຮມກໍເມື່ອຍແລ້ວ. ລອງເບິ່ງແບບນີ້ ລອງແບບທຳມະຊາດ ແບບສີກັນເທິງກົກໄມ້ວ່າ. ໂອ້ ຖ່າຍຍາກເລີຍ. ທີ່ເທິງກົກຂາມ ຫຼາຍເທື່ອ ມະຂາມມັນຍາມນີ້ແຫຼະ ມະຂາມເດືອນ 4 ເດືອນ 5 ນີ້ ມັນສັ່ນກົກຂາມນະ. ມະຂາມມັນຫຼົ່ນ ມັນຫຼົ່ນ ມັນນີ້ເຖົ້ານັ້ນໄປເກັບ ເຈົ້າຂອງນາເຂົາ. ເທົ່າກັນວ່າລົມພັດ. ໂອ້ ລາວວ່າລົມບໍ່ພັດກໍມັນກໍຫຼົ່ນເນາະ ມະຂາມ. ບໍ່ຈັກຈະຄົນເຮັດກັນຢູ່ເທິງ. ໂອ້ຍ ວ່າເຖົ້າ ຄົນ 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 ເຂົາວ່າ ຄົນ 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 ຄົນມາແລ້ວ. ລາວເຫັນຢູ່ເຈົ້າຢູ່ເທິງຫາ? ບໍ່ ຂ້ອຍນີ້ເຫັນເຂົາຢູ່ເທິງ ລາວວ່າ ລາວບໍ່ໄດ້ເຫັນດອກ. ຂໍອະນຸຍາດນີ້ໄມ. ລາວບໍ່ໄດ້ເຫັນດອກ. ສີກັນຢູ່ເທິງກົກໄມ້. ອໍ ເນາະ. ຫຼາຍເທື່ອໂຕ ໂຕຕາຍ ໂຕຖື ຊື່ລາວນັ້ນ ຊື່ລາວນັ້ນນາງມົກ. ຮະ? ນາງມົກ ຊື່ລາວ ນາງມົກ. ຄົນຫຼວງພະບາງ ນາງມົກ. ໂອ້ ຄົນຫຼວງພະບາງ ຄົນເມືອງນ້ຳບາກ. ແຮງເວົ້າຊື່ເວົ້າສຽງເຂົາ. ຢ່າເວົ້າຊື່ເລີຍຄ່ະ. ນາງມົກ ນີ້ມາດ່າ. ໂອ້ຍ ບໍ່ດ່າດອກ. ບໍ່ ຢ່າເວົ້າຊື່ເຂົາກໍ ຢ່າເວົ້າຊື່. ເຮັດກັນອີ່ຫຼີແຫຼະ. ເຂົາສົ່ງຂ່າວມາດ່າຫົວໄດ້. ບໍ່ ບໍ່ດ່າ. ບໍ່ ຢ່າເວົ້າຊື່ເຂົາກໍໄດ້. ບໍ່ຖືກສ່ຽວ. ໂອ້ຍ ເຮັດກັນອີ່ຫຼີແຫຼະ. ມັນຢູ່ໄກ ບ້ານນັ້ນເມືອງນີ້ ເພາະວ່າ ພໍແລ້ວ. ເວົ້າອັນນັ້ນຊື່ໆ ພໍເນາະ. ອັນນີ້ມັນອອກຊື່ເພິ່ນ ປະຈັນທ່າໜ້າເຂົາໄດ້ເວົ້າ. ເຮັດຢູ່ບ້ານພັກກໍເມື່ອຍແລ້ວ. ເຮັດຢູ່ໂຮງແຮມກໍເມື່ອຍແລ້ວ. ແລ້ວເຮັດຢູ່ໃສເຮີ້ຍ ວ່າຊັ້ນ. ເຂົາໄປເຮັດໃນທຳມະຊາດຊະ ມັນບໍ່ ຄັນມີເງິນໃຫ້ເຂົາແລ້ວ ຊິໄປເຮັດຢູ່ໃສກໍໄດ້ເສີຍ ລົງເຮັດຢູ່ໂກນຊ້າງ ອັນນັ້ນ ຂຶ້ນເຮັດຢູ່ປາຍໄມ້ ມັນກໍຂຶ້ນນຳເຮົາ ຄັນມັນພໍຄາຍມັນແຫຼະນະ ພໍ່ໃຫຍ່ ລົງອາບນ້ຳກໍຫຼິ້ນໃນນ້ຳກໍໄດ້ ໄດ້ ແຮງຄັກປານຫຍັງ ໂອ້ຍ ໃນນ້ຳຫາ ຢ່າຮຽນເດີ ເຮັດໃນນ້ຳເດີ ເປັນຫຍັງ ມັນເພີດ ເປັນຈັ່ງໃດ ເຈັບເບິດຂອງເຈົ້ານັ້ນ ເຈົ້ານັ້ນຢາກຕາຍແລ້ວເຈົ້ານັ້ນ ມັນເພີດ ແຕ່ວ່າເຮັດແລ້ວນີ້ໄປລ້າງນ້ຳ ມາເຮັດອີກນີ້ກໍບໍ່ຮອດສາມເທື່ອດອກ ເຈົ້າຂຶ້ນບໍ່ໄດ້ ມັນເຈັບ ມັນບໍ່ມີນ້ຳເມືອກມັນເນາະ ບ່ອນເຂົາຕື່ມນັ້ນ ບ່ອນເຂົາຕື່ມໜ້ອຍໜຶ່ງນະ ເຫັນບໍ່ ມັນ ເຈົ້າບີບເບິ່ງແມ່ ອັນຂອງເຈົ້ານັ້ນ ບ່ອນປາຍມັນນັ້ນ ມັນເຂົາຕື່ມໄດ້ນະ ດີໆ ມັນນ້ອຍເນາະ ໂອ້ຍ ຂໍຕື່ມແດ່ກວ່າ ຈະປາດຈັດ ເຫັນບໍ່ ມັນເຈີຍ ມີດປາດໄດ້ອັນນັ້ນໄດ໋ ເຈີຍ ມີດປາດມັນຕື່ມ ເຈັບໂລດອັນນັ້ນນະ ຄັນແມ່ຍິງນີ້ຈັກເຈັບຫຼືບໍ່ ຄັນເຮົານັ້ນເອົາເບິ່ງໂລດ ຄັນເຈົ້າໄດ້ ຢ່າງເໜືອແທ້ສາມເທື່ອ ຂ້ອຍເຮັດແລ້ວ ເຮັດໄປລ້າງນ້ຳ ເຮັດເນາະ ເຮັດອັນຊາວຢູ່ໃນຮ້ານ ໂອ້ ເອົາໄປອາບນ້ຳເນາະ ອາບນ້ຳ ໂອ້ ເຮັດອີກ ໂອ້ ເທື່ອທີສອງນີ້ກໍຍັງພໍ ເທື່ອທີສາມນີ້ບໍ່ໄຫວແລ້ວບັດນີ້ ຈົນຢາ ແຕ່ວ່າຂ້າພະເຈົ້ານີ້ເຮັດເມຍຂ້າພະເຈົ້າຢູ່ໃນນ້ຳນີ້ແປດເທື່ອເດ້ ໂອ້ຍ ຈັກແລ້ວເຮັດໃນນ້ຳ ໃນຫ້ວຍ ຈັກແລ້ວ ຜູ້ເຖົ້າໄປບັກໄມ້ ກໍຊິເລີກນະ ເມຍຜູ້ນີ້ບໍ່ ບໍ່ແມ່ນ ເມຍເກົ່າ ໄປເຮັດຢູ່ໃນນ້ຳເດ້ ເຮັດເອື້ອ ຄືຄົນຕາຍຈາກນ້ຳ ຈັກແລ້ວກັນເຮັດໃນນ້ຳນີ້ ເຮັດໃນນ້ຳເດ້ ເຮົາເຊື່ອເລີຍ ເພາະມັນນ້ຳເຂົ້ານຳເດ້ ມັນມ່ອນເດ້ ມັນບໍ່ປ່ຽວເດ້ ເຮັດແລ້ວໄປອາບນ້ຳແລ້ວມາເຮັດ ອາບນ້ຳມາເຮັດນັ້ນ ບໍ່ຮອດສາມເທື່ອ ຂ້ອຍບໍ່ກ່ຽວເດ້ ເຮົານັ້ນ ຂ້ອຍບໍ່ກ່ຽວ ມັນ ໂຕລົງເດີບັດນີ້ ມັນຂຶ້ນກັບສຸຂະພາບໃຜມັນ ຂ້ອຍນັ້ນ ມັນບໍ່ມີສຸຂະພາບ ມັນຍັງ ມັນກໍເບິດແລ້ວນ້ຳຊື້ນມານີ້ ມັນບໍ່ເບິດແລ້ວ ຂ້ອຍມັນບໍ່ທັນເບິດ ມັນບໍ່ມີນ້ຳຫຼໍ່ລື່ນເນາະ ມັນ ບໍ່ກ່ຽວ ເນາະ ມັນຍິງເນາະ ຂ້ອຍ ມັນຖືກນ້ຳ ອີ່ຫຼີ ມັນຖືກນ້ຳເນາະ ຂ້ອຍໄປເຮັດກັບເມຍຂ້ອຍ ສາມເທື່ອ ຢູ່ນ້ຳຫ້ວຍ ເຮົາເຮັດພໍແຮງແລ້ວ ຢູ່ຫ້ວຍ ຢູ່ວັງອາລາງ ມຶງບໍ່ເຊື່ອກູນະ ມຶງລອງໂລດ ເອົາໂອນ້ຳນີ້ມານີ້ແມ່ນບໍ່ ເຮັດແລ້ວມາລ້າງ ໂອ້ຍ ຢ່າໄປເວົ້າສູ່ຕຳລາ ຂ້ອຍມັນນອກຕຳລາແຫຼະ ນ້ຳແມ່ຍິງນຳບໍ່ມີ ມັນບໍ່ມີ ແຕ່ວ່າມັນງະໃຫ້ກະເຮັດ ງະນັ້ນແຫຼະ ມັນຫັກ ມັນຜືດນ້ຳພຸ້ນ ມັນຜືດກະຢ່າ ເຂົານຳ ເຂົາຕ້ອງມີຫີ ໂອ້ຍ ເຈົ້າຈະຕາຍໄປແລ້ວ ຊາດນີ້ຂໍຕາຍເປັນຫີກໍຍັງໄຄຢູ່ເດ້ ໂຍ ບໍ່ເປັນເຕັງ ເຂົາແດກໂອ້ຍ ເຂົາເຈັບ ເຫັນບໍ່ ອັນມັນເວົ້າກັນແມ່ນບໍ່ ເວົ້າຫຍັງ ອັນ ຫີເວົ້າກັນມັນວ່າ ເປັນແນວໃດ ມຶງເຮັດເປັນແນວໃດວ່າຊັ້ນ ແຕ່ກີ້ໝໍໝອຍນະຊິຄອງ ຈັກຂອງເພິ່ນຂອງໂຕລະຈຸບຫຍຸ້ມກັນຢູ່ວ່າຊັ້ນ ໝໍໝອຍນະ ມັນບໍ່ເຫັນຮູເຂົາ ໝໍຜູ້ທີສອງມາ ມຶງວ່າມັນຊິຄົບວ່າຊັ້ນ ເປັນໃດມຶງຊິຄົບ ອັນວ່າຊິຄົບ ອັນນີ້ໂລດ ອັນຂອງເຂົານະ ຄົບແລ້ວປາກກູຈະຈັກຈີກວ່າຊັ້ນ ໝໍນັ້ນ ໝໍເອົາ ໝໍເປັນກະດໍຢູ່ຊິແທງມັນນີ້ ແທງແນວໃດ ຈົນມັນຍໍເຂົ້າມາ ຈົນວ່າເບິດປາກໄດ້ນີ້ວ່າຊັ້ນ ຟາດເຂົ້າມາໝໍນັ້ນ ອັນນີ້ ເລື່ອງ ໂອ້ຍ ເວົ້າໃນຊິຊ່ວຍເດີເຮີ້ຍ ບໍ່ຊ່ວຍ ຊ່ວຍຈັກແລ້ວບໍ່ ຊ່ວຍ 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 ບໍ່ໂຊກ ເວົ້າໄປທົ່ວທີບ ເຮົາເວົ້າເພິ່ນ ຊິໄດ້ຊິມີນີ້ເນາະ ເຮັດຈັ່ງໃດ ສົມມຸດວ່າເອື້ອຍນ້ອງລູກຫຼານນີ້ມານີ້ ມາເພິ່ງພາອາໄສ ແນວໃດມັນຊິຕົກແຕກ ຈັ່ງຊິບໍ່ໄດ້ໄປຫາແນວນີ້ ເລື່ອງເງິນນີ້ ມັນຈັ່ງຊິໄດ້ໄວໆດີໆນີ້ນະ ມີບ່ອນ ມີບ່ອນຫາດົງນີ້ ກໍບໍ່ຢາກເຮັດແລ້ວນະເນາະ ຢາກເຮັດມັນໄດ້ສະບາຍນີ້ນະນາ ມັນມີປາກົດການຢູ່ໃນໃສແຫຼະ ບອກລູກຫຼານແດ່ນີ້ມານີ້ເນາະ ເຮົາເຫັນແລ້ວຢູ່ຫັ້ນ ເຫັນຢູ່ນີ້ ໃຄແດ່ໄດ້ແມ່ນບໍ່ ມີຄຳ 50 ກິໂລຄຳ ເອົາແລ້ວ 50 ກິໂລ ເວົ້າແຮງຫຼາຍອັນນັ້ນ ມັນບໍ່ແມ່ນຂອງເຈົ້າເວົ້າ ຄົນຊຳເໜືອ ມີອີກໜຶ່ງເຮັດໃດ ຄົນຊຽງຂວາງ ຄົນເມືອງແປກ ເວົ້າຢູ່ຊຳເໜືອພຸ້ນ ເປັນຈັ່ງໃດ ບໍ່ ລາວມາເຮັດວຽກຢູ່ສະຫວັນ ລາວວ່າ ຂ້ອຍບໍ່ມີເງິນຄ່າລົດ ລາວວ່າ ຂ້ອຍມີຢູ່ ຈ່າຍໃຫ້ເຈົ້າ ເຈົ້າມີເມຍແລ້ວບໍ່? ຂ້ອຍວ່າຍັງ ມີຫຼືບໍ່ມີຂ້ອຍບໍ່ວ່າດອກ ຂ້ອຍວ່າຍັງ ເຮັດແນວໃດດີ ລາວວ່າ ເງິນຂ້ອຍກໍບໍ່ມີ ເຂົາວ່າມີບໍ່ ວັດຖຸໃນເນື້ອໃນກາຍເຈົ້າ ຂາຍໃຫ້ຂ້ອຍ ມີ ລາວວ່າ ຈະຖາມລາວຫາ ມີ ລາວວ່າ ເຂົາຢູ່ໃສ ລາວວ່າ ນີ້ແຫຼະ ຢູ່ປ່າ ລາວວ່າ ແລ້ວເຂົາຢູ່ປ່າເອົາໃຫ້ນະ ຫຼາຍປານໃດລາວໃຫ້ນະ ຂ້ອຍແລ້ວ ຄິດບໍ່ອອກເລີຍ ເອົາ ໂຕເອົາໃຫ້ ບັດເອົາເງິນໃຫ້ລາວພ້ອມ ບໍ່ ຂ້ອຍເອົາເງິນໃຫ້ລາວ ລາວຂາຍວັດຖຸລາວ. ເອີ ລາວຂາຍ ເຮົາຖາມວັດຖຸນັ້ນຫຼາຍປານໃດ ລາວໃຫ້ໂຕ ໃຫຍ່ປານໃດ ນ້ອຍປານໃດ. ມັນກໍ ມັນກໍຫຼາຍປານໃດ ອັນ ລາວເຮັດ ລາວຟຣີລາວ ຟຣີແລ້ວ ຟັງລາວວ່າ ບໍ່ ຖາມວ່າເງິນໂຕເອົາໃຫ້ຫຼາຍປານໃດ? ຄ່າວັດຖຸ. ເອີ 200,000. 200,000. ແລ້ວມັນເອົາວັດຖຸໃຫ້. ເອີ ວັດຖຸມັນກໍແນວນີ້ແຫຼະ. ເອົາແລ້ວ ແມ່ນຫຍັງເນາະ ເອົາທັງມວນແລ້ວ. ຜູ້ນີ້ເຈົ້າກໍປັ້ນເນາະ. ອັນນັ້ນ ຫຼັງເຕົາເດ້. ຫຼັງເຕົາ. ຕົກເອົາ ຈັດການ ເອົາແລ້ວ. ໄປກິນຢູ່ໃສ? ກິນຢູ່ກະໝ່ອງຫັ້ນແຫຼະ. ເອົາແລ້ວ ມັນສຸກແລ້ວ. ມັນບໍ່ສຸກບໍ່ດິບແລ້ວ ກິນດິບເລີຍແຫຼະ. ໂອ້ ເອົາແລ້ວ ໝໍນີ້ກິນຮອດດິບ ເຮົາບໍ່ກິນນຳໂຕເລີຍ. ເອົາ ເຈົ້າ ເຂົາໃຫ້ກິນໂລດ. ນີ້ ມີຍາດຕິພີ່ນ້ອງຂ້ອຍຜູ້ໜຶ່ງ. ເອີ ເອົາພີ່ນ້ອງແລ້ວບັດນີ້ ເອົາເບິ່ງດູ ພີ່ນ້ອງໂຕເປັນຈັ່ງໃດ? ມັນອັນນີ້. ອັນນັ້ນ ຫຼານຂ້ອຍນະ ປະເມຍ ປະເມຍນະເມືອ.